ເຂົານັ້ນລະ ເອົ້າ ຢູ່ນີ້ ເປັນໜ່ວຍຫຼອກສົມວ່າເອີຍ ແຕ່ກະດີເຈີເນາະ. ໂອ້ ມືກອງ ໂອ້ ປາໄນ ປີ້ງ ໄປ. ມື້ນີ້ເຂົາດຳນາ ຈິເມືອຂອງແຫ ຖ້າເຂົາກ່ອນ ຂອງແຫນ້ອງປາ ເອົາປາປີ້ງຕົ້ມ ເອົາທີ່ເຄີເລີຍ ເຮັດປາປີ້ງ ຖ້າເຂົາເລີ່ມເມືອນ້ຳກ່ອນ. ໄປ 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 ຄຳໂອ ໄປຂອງໃຫ້ນ້ອງກ່ອນ ເບິ່ງວ່າຊິໄດ້ບໍ່. ຫົວໜ້າບໍ່ມີເດ້ ນ້ອງຢູ່ອີກເນີນ ໄກປະເລີຍ ລຸ້ນວ່າຊິໄດ້ໂຕເຕີບບໍ່ເນາະ ຢາກໄດ້ໂຕເຕີບເນາະ. ເອີ ໄອ້ຍິງຢາກກິນຊອຍ ກິນຊອຍຫວາ? ເອົາ ບາຍດີໄດ້ໄໝ? ບາຍດີ ບາຍດີ ບາຍດີ. ນີ້ເບິ່ງອັນກໍກ້ວຍ ເລີ່ມຂຶ້ນສູງແລ້ວ ກໍກ້ວຍຂຶ້ນສູງແລ້ວ ໄປ ກີ້ ໂອ້ ມາ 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 ກີ້ຂຶ້ນມາ ໄປ ໄປ ຂຶ້ນມາເລີຍ. ໂອ້ ແພງ ເໝັນນະ ເໝັນນະ. ນີ້ ແຕ່ກີ້ມັນຂຶ້ນຫຼາຍໆ ຕັດເອົາຂຶ້ນກໍເອີ ເບິ່ງໄວ້ ວິວງາມ. ຕອນນີ້ຈະເອົາແກບຫວ່ານເທີ ໂຕປາຂຶ້ນມາກ່ອນ ເທີໂຕປາໂຮມ ເຂົາຈະຂວາງບາດດຽວ. ອວຍມັນ ອວຍມັນ ແຫຢູ່ນັ້ນ ແຫຢູ່ ເອົາແຫນ້ອຍຂວາງ ໂອ້ ຄ້ານບວຍບໍ່ແຫນ້ອຍ. ໂອ້ ຫຍ້າສວນຂອງເຮົາ ທຳງານ ໂອ້ ກູກໍກຳລັງງາມ. ອັນນີ້ກ່ອນ ຂາຍປານີ້ນີ້ ກ່ອນດອກຊາກຸຣະ ປູກ ປູກຄັກໆ ຄືປະຕູໄຊເລີຍ. ງາມບໍ່? ງາມ. ເຮືອນຕາແດງຢູ່ພຸ້ນ ເຮືອນຕາແດງ ມາແລ້ວຫົວຈັນທ້າຍແມ່. ເປັນໂຊນທຳມະຊາດເລີຍ ຄືກັບປ່າດົງ ເພາະວ່າເອົາກໍກ້ວຍກັບກຸດຊະນີມາປູກເຊີ. ອັນນີ້ຄັນວ່າເຮົາເປີດນ້ຳເຊີ ເຮົາເປີດນ້ຳເຊີງາມ ໂອ້ ນ້ຳມັນຖືກກັບຫີນ ຈະຮູ້ສຶກວ່າສົດຊື່ນຂຶ້ນ. ນີ້ຕົ້ນຜັກໂກດ ມັນຄືກັບປ່າດົງ. ອັນນັ້ນເປັນເຮືອນມຸງຫຍ້າ. ພີ່ນ້ອງທາງບ້ານບອນເດີ ມາຕ່າງຊ່ວຍເດີ ອັນນັ້ນເດີ ຂອບໃຈເດີ ຢູ່ເຖົ້າຢູ່ແກ່ເດີ. ອັນນັ້ນເປັນພີ່ນ້ອງທາງບ້ານບອນລະມາຊ່ວຍ. ໂອ້ ບ້ານອອມ ບ້ານບອນ ນາເຊັງເດ້. ແຕ່ເຮົາລືມຢຳຊະເນາະເມື່ອກີ້ເນາະ. ອຸ້ຍ ຢູ່ນີ້ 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 ມີໂຕເທົ່າ ໂອ້ຍ ໂອ້ ນີ້ ໄດ້ບໍ່? ກວາດ ນີ້ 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 ເອົາ ຮະ ສະເພາະ ແຮ ເມື່ອກີ້ເລີຍໜູ ລາບໂຕນັ້ນຊື້ຢູ່ປາກເຊມາ. ສ່ວນໂຕນີ້ງາມ ໂຕນີ້ກໍເປັນທາງຫຍ້າຄືເກົ່າປົກກະຕິ. ອັນນີ້ເປັນຕົ້ນຕຽບ ເປັນຫີນແຖວນີ້ເປັນຫີນທຳມະຊາດ ຫີນແທ້. ເອົາ ແຕ່ນວນຊອກດອກກຸຫຼາບບໍ່ເຫັນ. ມື້ນັ້ນຕັດຫຍ້າສວນພຸ້ນເລີຍ ມື້ໜຶ່ງແລ້ວ. ດິນຕັ້ງແຕ່ບ່ອນນີ້ອ້ອມໄປພຸ້ນ ດິນມິສເຕີນວນ ຄືນອດພຸ້ນ ກະແທກມື້ນັ້ນຄືວ່າໄດ້ 8,000 ປາຍ ຕື່ມພັນປາຍກໍຊິໄດ້ 1 ເຮັກຕາ. ແລ້ວກໍພໍກັບໂຄງການນີ້ ໝາກກ້ຽງ ໝາກກ້ຽງເດີ ສວນໝາກກ້ຽງເດີ ສວນກ້ຽງມິສເຕີນວນ. ເປັນໜ່ວຍລອກສະບາຍເດ້ກະ ຫ້ອງນ້ຳກໍສີ່ຫ້ອງ ນັ້ນກໍຕູບ ກິນເບຍຢູ່ຕູບນີ້ກໍເຫັນວິວນາໄວ້ທາງນີ້ ມັນກໍຊິປະມານນີ້ເດີ. ມີກໍໝາກໄຟແດ່ ກໍ ອັນນີ້ຕູບທີສອງ ຂຶ້ນມາເບິ່ງຕູບເລີຍເນາະ ຂຶ້ນມາ ຄັນເຮົານັ່ງຢູ່ນີ້ກໍຊິປະມານນີ້ແຫຼະ ນັ່ງກິນເບຍນີ້ກໍຊິເຫັນວິວໜ້ອຍໜຶ່ງ ພໍເບິ່ງກ້ວຍຕັນເນາະ. ມາ ມາ ນີ້ມາ ລອງເນາະ ຄືຊິໄດ້ຢູ່ ເບິ່ງເດີ. ໂອ້ ແຫຂາດສູ ອັນນີ້ແຫເງິນເອົາເຫີນີ້ ທິງຕີນທິງເລີ ຕີນມັນຕີນຂອງເຮົາ ແຕ່ວ່າເງິນເອົາເຫີ. ຂອບໃຈນຳ ມານີ້ ລອງເບິ່ງວ່າຊິໄດ້ບໍ່ ຂວາງກິນແລງ. ເອົາເລີຍ ໂອ້ ໂອເຄ ວັບ ຊວັບ. ມີປາບໍ່? ໄປວັບ ໂອ້ໂຫ ໂອ້ຍ ໄປວັບ ໂອ້ຍ ໄປວັບ. ໂອ້ ເຮັດ ໂອ້ ໂນ ແລ້ວ ຕົວເຍີະລະປາຍຊະເນາະ ໂອ້ຍ ຢູ່ນານລູກເລີຍ. ໂອ້ ຕົວເຍີະປາຍເມັດ ບໍ່ຢູ່ແມ່ມັນແຫນ້ອຍນີ້. ແຫເນາະ ຍາກແລ້ວຊິໄດ້ກິນມັນບາດນີ້. ດຽວກໍເອົາ ໂອ້ ຄື ໄດ້ໜ້ອຍເທີ ຄືໄດ້ປາໄນເລີຍເວີຍ. ນັ້ນນະ ໄດ້ໜ້ອຍໜຶ່ງເນາະ. ນີ້ ນີ້ ປາໄນໜຶ່ງໂຕ. ປ້າ ມັນອອກເຊີ ປາກິນຫຍ້າເຍີະໆ ປະມານໂລປາຍນີ້ບໍ່ ໂລປາຍ 2 ໂລ. ໂອ້ ເປັນທີ່ຫົວລະໂຕນີ້ ແລ້ວລະ. ດໜອງທີ່ນີ້ກໍແບບວ່າເຮົາບໍ່ໄດ້ຊື້ປາ ບໍ່ໄດ້ຊື້ເດ້. ບໍ່ແມ່ນວ່າບໍ່ໄດ້ຊື້ ແບບວ່າເຮົາຊື້ໜ້ອຍນະ ເຮົາຊື້ໜ້ອຍເຮົາມາລ້ຽງ ແລ້ວກໍມັນກໍໄດ້ກິນຕະຫຼອດປີ. ນີ້ ປານິນກຳລັງແຕກ ປານິນ. ໂອ້ ຕົກໜ້ອຍ ໂອ້ ປາ. ມັນອັນ ແບບວ່າ ເຮົາຊື້ມາເຊີກໍປະມານປີໜຶ່ງ ປີປາຍນີ້ມັນກໍໄດ້ດີເດ້ ເພາະວ່າໜອງຢູ່ເຄືບ້ານເດ້ ຕິດເຮືອນເດ້ ມີເພິ່ນກະລັກປານເລີນະ ນ້ອງມິສເຕີນູນ. ໂອເຄ. ລັກໜອງໂຈນ. ເອົາ ວັນນີ້ຊິໄປປ່ຽນແຫກ່ອນ ບອບບີ. ນີ້ ໄດ້ເທົ່ານີ້ ບາດນີ້ ໄປ. ກິນນະນະ ຊື້ມັນກໍຍັງຍາກເນາະ ອັນນີ້ຈັບແຫລົງມາໜອງກະພໍແລງແລ້ວນະ ບໍ່ແມ່ນຂີ້ໂມ້ເລີຍ ອັນນີ້ຕັ້ງວ່າຄວາມຈິງ. ຄັນວ່າເພິ່ນມີດິນມີເລີກະ ຈົກໜອງເອົາໄວ້ກໍດີ. ເຮົາມັນຄົນຊາວໄຮ່ຊາວນາແຫຼະ ແບບວ່າບໍ່ທັນໄປຊອກບໍ່ ແນວມື້ນີ້ກໍມາບໍ່ໄດ້ຊື້ຂອງກິນຢູ່ຕະຫຼາດມາກະ ເອົາແຫລົງໜອງກ່ອນ. ໂອ້ ມັນແຕກສູ ບັນຫາກໍຢາກໄດ້ໂຕໃຫຍ່ ລາວເອີຍ ລຸ້ນເບິ່ງພີ່ນ້ອງເອີຍ ລຸ້ນນຳມິສເຕີນວນເບິ່ງ. ກິນນ້ຳຕົ້ມໜອງນີ້ແຫຼະ. ໂອ້ ໄດ້ໂຕໃຫຍ່ ມັນເຂົ້າແຫແລ້ວ ແລ້ວອັນເຂນນັ້ນລົງ. ປຶບ ໂອ້ ຕີມືກອງວະ ໄດ້ປາຕີມືກອງ ໄດ້ໂຕໃຫຍ່ສຸດ ນ້ອງເຍີະເນາະ ອາດຈະໄດ້ໂຕໃຫຍ່. ໜຶ່ງສອງ ໂອ້ ເອີ ປາຈຳຄໍ ຈັກເປັນປາເລີຍນີ້ ປາຫົວແຫຼມ ປາຫູມີ ຈິເຮີລາດອກໂລລະແສນດອກ. ໂອ້ ມັນເລົ່າມັນແມ່ ເອົາອັນນີ້ໂຕບໍ່ ເອົາສົມປອງກ່ອນ ອັນນີ້ກໍຮຽກວ່າຄົບນະ ຢູ່ສວນ ສົມປອງບໍ່ ໂອ້ ຂອງແທ້ເລີຍ ກິນກັບມັນເນາະ ນີ້ ນີ້ເອົາ ຂຶ້ນສູງແລ້ວເນາະ ໄປ ໄປ ພວກກິນເຂົ້າ ພວກກິນເຂົ້າ ເອົາ ຖ່າຍ.